ນທາງພີ່ນ້ອງ ເບິ່ງແດ່ຫົນທາງ ຜູ້ໃດວ່າມາຈົກໜອງຢູ່ນີ້ເນາະ ນີ້ເນາະ. ປາດໂທ້ ໃຈມາຈົກໜອງນ້ຳ ຫຼິ້ນນ້ຳຢູ່ແຖວນີ້. ບາຍພີ່ນ້ອງຈ້າ ວັນນີ້ມາປ່ຽນເສັ້ນທາງເດີພີ່ນ້ອງເດີ ວັນນີ້ອອກມາຫາກ່ຽວເຂົ້າພີ່ນ້ອງ ອັນນີ້ກ່ຽວເຂົ້າຊ່ອຍແມ່ຍ່າເດີພີ່ນ້ອງຈ້າ ວັນນີ້ພີ່ນ້ອງຈ້າ ມາຢູ່ບ້ານດົງຂະຍຸງພີ້ເດີພີ່ນ້ອງ ບາດນີ້ຄົນດຽວແວັບໄປແວັບມາ ແລ້ວແຕ່ດົງຂະຍຸງກະຊິຕໍ່ນາເຮົາເລີຍພີ່ນ້ອງເອີຍ ນາເຮົາກະເລີ່ມເຫຼືອງແລ້ວ ເຂົ້າ 11 ວັນນີ້ມາກ່ຽວເຂົ້າຊ່ອຍແມ່ຍ່າເດີພີ່ນ້ອງເດີ ມັນຊິໄປເບິ່ງເຂົ້າກັນພີ່ນ້ອງ ມັນຊິເປັນຈັ່ງໃດ ມັນຊິງາມຫຼືບໍ່ງາມພີ່ນ້ອງ ປີນີ້ມາເຮັດນາໃຫ້ລາວ ຕັ້ງແຕ່ຫວ່ານໄວ້ຍັງບໍ່ໄດ້ອອກມາເບິ່ງຈັກເທື່ອພີ່ນ້ອງ ຈົນຮອດຍາມກ່ຽວຈັ່ງໄດ້ອອກມາພີ່ນ້ອງ ຖ້າໄປລຸ້ນນຳກັນວ່າມັນຊິເປັນແນວໃດພີ່ນ້ອງຈ້າ. ຈົນວ່າສຸກແລ້ວເນາະ ຈຶ່ງໄດ້ມາກ່ຽວ. ຫົນທາງກະສະບັດເປັນແນວນີ້ ແນມຫາເຫັດປວກກ່ອນພີ່ນ້ອງ ເປັນຕາອອກເນາະ ຍັງອອກຢູ່ບໍ່? ເຫັດປວກນີ້ຍັງອອກຢູ່ບໍ່? ບໍ່ເຫັນຫຍັງດອກ ຂ້ອຍຕາມົວ. ເພື່ອຊິຮອດນາພີ່ນ້ອງ ປ້າ ຫົນທາງຫັ້ນນະ. ອ້າຍ ເຂົາເຈົ້າແກ່ເຂົ້າ ໂອ້ຍ ຫົນທາງ. ໂອ້ ເຂົ້າປຽກເບິດບໍ່? ເຂົ້າກອງໃຫຍ່ເນາະ. ໂອ້ ຈົນກິ່ນຄືເຫັດນີ້ຫວາ ຫົນທາງ ເຂົ້າເຂົາເຈົ້າສຸກເບິດເລີຍແຖວນີ້ ຜູ້ແລ້ວແລ້ວກະແລ້ວກະມີພີ່ນ້ອງ. ໂອ້ ຫົນທາງ ເວົ້າອີກແມ່ນຫົນທາງ ເຮັດຈັ່ງໃດອັນນີ້ນະ ມາແກ່ເຂົ້າຊິ ໂອ້ ຕາຍ ຕາຍ ຕາຍ. ນີ້ແຫຼະພີ່ນ້ອງ ຫົນທາງນະ ເອົາລົງໄປ ໝຸ່ນໄປຍຸບໆ. ສະບາຍດີເດີຈ້າພີ່ນ້ອງ ທັກທາຍສະບາຍດີພີ່ນ້ອງຍາມສວຍເດີພີ່ນ້ອງເອີຍ ເພື່ອມາຮອດນາກະສວຍແລ້ວພີ່ນ້ອງຈ້າ ເພື່ອມາແຕ່ບ້ານ ຄັນບໍ່ມື້ອື່ນພຸ້ນແຫຼະ ວັນມື້ແລງແລ້ວມານອນຢູ່ພີ້ພີ່ນ້ອງຈ້າ ໜ້າຊິປະມານ 2-3 ມື້ນີ້ແຫຼະ ກະຊິໄດ້ກັບ ເພາະວ່າມາກ່ຽວເຂົ້າ ໂອ້ ເຫຼືອງເບິດເລີຍ. ເຂົ້າສຸກເຕັມທົ່ງເຫຼືອງອາລ່າມ ງາມຕາແທ້ເລີຍ. ໃສ ຕັ້ງແຕ່ຫວ່ານໄວ້ບໍ່ໄດ້ອອກມາພີ່ນ້ອງເອີຍ ຈົນມັນສຸກຈຶ່ງໄດ້ອອກມາ. ໄປພີ່ນ້ອງ ໄປເບິ່ງນຳກັນ ໄປລຸ້ນນຳກັນ ໄປຊົມນຳກັນ ຊິສ່ຳໃດເນາະ. ບັນຍາກາດມື້ນີ້ກໍຖືວ່າດີເຕີບ ເພາະວ່າມັນແດດຢູ່ ແຕ່ວ່າມັນລົມເນາະພີ່ນ້ອງ ກະຊິບໍ່ເມື່ອຍປານໃດດອກເນາະ. ປາໂທ້ ເຫຼືອງເບິດທີບເລີຍ ກໍຄືຍັງບໍ່ໄດ້ເຫຼືອງຄັກປານໃດນີ້. ໂອ້ ງາມເນາະ ຫຍ້າບໍ່ມີ. ປາໂທ້ ພີ່ນ້ອງ ເຫຼືອງເບິດເລີຍ. ເບິ່ງແຊເບິ່ງພີ່ນ້ອງ ເບິ່ງທາງຫຼັງພີ່ນ້ອງຈ້າ ກ້ອງຫຼັງດີກວ່າ ມັນຈັ່ງເຫັນຄັກ. ໂອ້ ງາມອີ່ຫຼີເອີຍ ເພິ່ນຫວ່ານເຂົ້າປີນີ້ພີ່ນ້ອງ ເພິ່ນລອງຫວ່ານທຳອິດພີ່ນ້ອງຈ້າ ງາມຢູ່ເດີ ເພິ່ນຫວ່ານເຂົ້າກໍໄດ້ ບໍ່ມີຫຍ້າພໍເມັດ. ຖ້າໄປຫວ່ານເຂົ້າຢູ່ບ້ານ ມັນຄືມີຫຍ້າຊັ້ນພີ່ນ້ອງ. ຫາກຮວງບໍ່ຄ່ອຍໃຫຍ່ເນາະ. ພໍດີສ່ຳນີ້ນະ ບໍ່ຫ່າງບໍ່ຖີ່. ບໍ່ມີຮອດຫຍ້າພີ່ນ້ອງ. ໂອ້ ບ້ານຢູ່ນາພັດຫຍ້າເຕັມຢູ່. ພໍດີກ່ຽວບໍ່ໄປບໍ່ມາໄດ໋ອັນນີ້ນະ. ສຽງເຮົາ ໃສ ໃສອີ່ແມ່ຄືບໍ່ເຫັນ? ໂອ້ ມັນສຸກພຸ້ນລູກ. ເອົາ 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 ດຽວສຸກ ສຸກໄປເລີຍ. ສຸກພ້ອມກ່ຽວເບິດເລີຍ. ບໍ່ມີຮອດຫຍ້າ ຕັ້ງແຕ່ຫວ່ານໄວ້ຕັ້ງແຕ່ນ້ອຍໆພຸ້ນ ມາຕັ້ງແຕ່ດຳພຸ້ນພີ່ນ້ອງ. ເພາະວ່າເຮົາລົງດຳທາງລຸ່ມແຖວນີ້ນະຫວ່ານເອົາ ຈົນມັນສຸກຈັ່ງໄດ້ມາ. ງາມອີ່ຫຼີພີ່ນ້ອງ ສົມເພິ່ນອວດຢູ່ເດ້ພີ່ນ້ອງຈ້າ. ເພິ່ນເປັນຄົນຫວ່ານ ເພິ່ນວ່າຫາເຂົ້າຢູ່ບ້ານງາມແທ້ ເພິ່ນວ່າ. ນີ້ ເຂົ້າ 16 ພີ່ນ້ອງ. ເຂົ້າຜີບ້ານີ້ຮວງງັນຄືຫຍັງນີ້ ຖອກແຕ່ເຫິງລະ ຍັງບໍ່ແກ່ ມັນງັນຮວງ. ເຂົ້າອັນ 16 ມັນງັນຮວງ. ບໍ່ເຫັນຊະບໍ່ຢູ່ບ້ານນະ? ວ້າວ ງາມເບິດສູ່ໄຮ່ສູ່ຄັນເນາະ. ປີນີ້ກຸ້ມກິນຢູ່ດອກປີນີ້ນະ. ແຕ່ລະປີບໍ່ໄດ້ກຸ້ມກິນ ປີນີ້ນະຊິກຸ້ມກິນຢູ່ ງາມແທ້ໆ. ປີກາຍນີ້ກະຄານກ່ຽວພີ່ນ້ອງເອີຍ ນັ່ງກ່ຽວ ສັບປອກໆດິນກ່ຽວໆນະພີ່ນ້ອງ. ປີນີ້ຄືງາມແທ້ ຄືອີ່ຫຼີປີນີ້ແທ້. ປີກາຍແຖວນີ້ເຮົາບໍ່ໄດ້ກ່ຽວ ແຖວນີ້ມີແຕ່ຫຍ້າ. ວ້າວ ສວຍມາກ ບັນຍາກາດດີແຮງພີ່ນ້ອງຈ້າ. ປາດໂທ້ ບັນຍາກາດດີແທ້. ຊິກ່ຽວແຕ່ເທິງລົງລຸ່ມບໍ? ຮະ? ຄືບໍ່ກ່ຽວລົງ? ບໍ່ທັນສຸກຊະບໍ? ສ່ຳນີ້ແລ້ວພໍດີໄດ້ໝາກໄດ້ຮວງ. ຄືບໍ່ເອົາແຕ່ພີ້ລົງໂລດ? ນອນເຝົ້າຕິ? ນີ້ລັກຜ່ອນເຂົ້າ. ໂທ້ ຄັນນາມີແຕ່ຫຍ້າພີ່ໝອບ. ອີ່ແມ່ລາວໄປຫາໜໍ່ໄມ້ບໍ? ງາມເນາະປີນີ້ເຂົ້າ ບໍ່ມີຮອດຫຍ້າ. ປີກາຍນີ້ຄຸກເຂົ້າຄານກ່ຽວພີ່ນ້ອງເອີຍ ມາປີນີ້ຈະໄປແຕ່ງໂຕກ່ອນພີ່ນ້ອງ ເຮົາມີທາງໄປບາດນີ້ ບຸໄດ້ບໍ່? ເຮັດເລງຄືຫຍັງນີ້ເດ້ເຮົາ. ຕອນແລກກໍໄປຢືມນຳລາວ ຕັດໄປນຳເລີຍເນາະ ໄປກ່ຽວມັນບໍ່ໄດ້ໄວເດີ ເຂົ້າມັນບໍ່ແມ່ນຊິ ວ້າຍ ກ່ຽວເຂົ້າຫວ່ານບໍ່ຄືເຂົ້າດຳ. ເຂົ້າບໍ່ໄດ້ຖີ່ ກ່ຽວເບິດມື້ກໍຈັກໄປຫຼືບໍ່ແລ້ວ. ຄັກອີ່ຫຼີ ບໍ່ໄດ້ນັ້ນນຳປານໃດເດ້. ວ້າວ ວັນນີ້ມີລົມພັດເຢັນສະບາຍ. ສະບາຍ ຂໍແຕ່ງໂຕກ່ອນພີ່ນ້ອງ ດຽວເຮົາຈະໄປກ່ຽວເຂົ້າກັນ. ເຮົາຄືບໍ່ເອົານ້ຳມາກິນເຮີ້ຍ? ປວກກັນນະພີ່ນ້ອງ ປວກ. ໄປພີ່ນ້ອງ ເລີ່ມລົງກ່ຽວລະ. ໄປ ສາວໄພຂໍໄປແຕ່ງໂຕກ່ອນພີ່ນ້ອງ. ເຮັດຫຍັງ? ໂທບອກລາວກ່ອນ ໂທສອນກໍຕັດເອົາບໍ່ນີ້. ຢ່າຟ້າວ ອ່ານຈັກ 1 ນາທີ. ບໍ່ໄດ້ໃສ່ຊອງ 20 ບາດຊື່ໆ ນີ້ ຄັນໃສ່ຊອງ 20 ບາດນີ້ຊິກວ່ານີ້. ມັນບໍ່ຄືຢູ່ບ້ານເຮົານະ ຂອງບ້ານເຮົານະ ໂຕເຮົາກ່ຽວ. ຄັນໃສ່ຊອງ 20 ບາດຊິງາມກວ່ານີ້ຢູ່ ຫຍ້າແຮງບໍ່ໄດ້ຂຶ້ນຈັກດີ. ນີ້ເຮົາບໍ່ໄດ້ໃສ່ຊອງ 20 ບາດ ໃສ່ແຕ່ໂນມິນີຊື່. ມັນທັນລະຖືກ ມັນຍັງບໍ່ເຄີຍ ຢູ່ນາເຮົານະມັນເຄີຍແລ້ວ. ເຂົ້າຫຍັງ ອັນເຂົ້າ 16 ຢູ່ນັ້ນ. ເຂົ້າ 16 ເນາະນີ້ ແມ່ນແລ້ວ ຂ້ອຍຫວ່ານນີ້ຂ້ອຍເຂົ້າ 16. ງາມ ງາມຄັກຢູ່ເນາະ. ເຂົ້າພີບ້ານຮ່ວງນັ້ນ. ງັນເດີ ບາງບ່ອນກໍ 16 ນີ້ ບາງບ່ອນກໍດໍ 16 ງັນອັນນີ້ນະ. ມັນງັນຮ່ວງເບິດ 16 ນະ ຢູ່ບ້ານມັນຍັງ ເອີ ຄັນເຮົາກ່ຽວທັນແລະທັນນີ້ ສ່ຳນີ້ນະ ເຮົາກ່ຽວນີ້ທັນ. ສ່ຳນີ້ນະພໍດີໄດ້ມາ. ຄັນເຮົາໄປປະນີ້ ມັນບໍ່ໄດ້ທັນເດ້ນີ້. ໂອ້ຍ ກະດຽວຊິມາກ່ຽວ ຍັງແລ່ນໄປຫາໜໍ່ໄມ້ອີກບໍ່. ເຂົ້າມັນບໍ່ໄດ້ແມ່ນນ້ອຍໆເດ້ນີ້. ນັ້ນແຫຼະ ແຕ່ບັນຍາກາດກໍດີໆ. ໃຄແນ່ມັນສຸກພຽງກັນເນາະ ຢູ່ບ້ານມັນບ່ອນຂຽວບ່ອນອັນນັ້ນເດ້ ນີ້ນະ. ແລ້ວຈ້າພີ່ນ້ອງ ແລ້ວສາວໄພກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນເດີ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈນ້ອງຫຼ້າເຮັດຄລິບຕໍ່ໄປນີ້ເດີພີ່ນ້ອງເດີ. ພົບກັນໃໝ່ຄລິບໜ້າເດີຈ້າ ບາຍບາຍ. ດຽວໄປເລາະລົງທົ່ງກ່ອນ. ປີນີ້ເຂົ້າງາມພີ່ນ້ອງ ໄດ້ສາມສີ່ໄຮ່ ພາກັນມາສວຍ ມາແຕ່ບ້ານກໍສວຍ ມັນໄກເດ້ພີ່ນ້ອງ ເພື່ອຊິຮອດ ໄດ້ສ່ຳນີ້ຖືວ່າໂອເຄ. ບາຍບາຍພີ່ນ້ອງ.